ນີ້ຄືຈັກເນາະ ຈັກໃນສະໄໝຍຸກກ່ອນ ທີ່ຈະປັ່ນດິນ ປັ່ນດິນດາກດິນໜຽວອອກມາ. ນີ້ໂຮງຈັກກໍມີເລຄືກັນເດ້ນີ້ ປັ່ນອອກມາແລ້ວມັນຈະໄຫຼອອກມາຕາມນີ້ ຕິວໆໆໆ ນີ້ ໄຫຼຊັດອອກມາຕາມນີ້. ສະໄໝແຕ່ກ່ອນເກຍເຂົາກໍມີເຕັກນິກ ມີໄອເດຍ ມີມັນສະໝອງ ສະຫຼຽວສະຫຼາດ. ນີ້ຄືເຕົາເນາະ ວິຖີຊີວິດໃນສະໄໝຄົນຍຸກກ່ອນ ກໍຈະປັ່ນດິນມາ ນີ້ ດິນໜຽວ ດິນດາກ ປັ່ນມາແລ້ວກະມາເຮັດໂຮງ ແລ້ວກະມາເຜົາດິນ ເຜົາດິນນີ້ ເຜົາດິນນີ້ກະສ່ຳຊິໄດ້ເຮືອນໄດ້ຊານເນາະ. ກໍນີ້ຄືວິຖີຊີວິດ ຈິນຕະນາການຄົນສະໄໝຍຸກກ່ອນ ຍຸກ 90 ພຸ້ນລະ ຍຸກບູຮານ. ຄືດຽວນີ້ນີ້ທັນສະໄໝແລ້ວ ເຂົາເຈົ້າເຊົາ ເຂົາຈະເຮັດດ້ວຍຈັກ ດ້ວຍເຕັກໂນໂລຊີ. ສະໄໝກ່ອນກີ້ນີ້ເອົາມືປັ້ນເອົາແຫຼະ ຕາກແດດຕາກຝົນ ເລີ່ມການ ເລີ່ມແຕ່ 7 ໂມງເຊົ້າຫາ 11 ໂມງ ບາດບ່າຍໂມງຫາ 4 ໂມງເລີກ. ວັນໜຶ່ງ 30,000 ກີບ ແຕ່ກີ້ກໍຖືວ່າແພງສຸດລະ ໃນສະໄໝຍຸກກ່ອນ 50 ປີຫຼັງ.